ຕອນນີ້ແມ່ນສາວຫວານຂອງພໍ່ເຮົາກຳລັງກຽມຫວາຍທີ່ຈະໃສ່ຂຽນເຮືອເນາະ ເພາະວ່າຫວາຍຕົວເກົ່າມັນຈະຜຸແລ້ວ ມັນຈະຂາດແລ້ວເນາະ. ນີ້ແມ່ນພໍ່ປ່ອນເນາະ ຫຸ່ນປ່ອນ ພະເອກເກົ່າຄະນະໝໍລຳເລື່ອງ ຄົນແກບຄຳ ຫຳແກບທອງ. ວິທີການຕົບກອງເນາະ ຈັງຫວະເສີງເຮືອວ່າຕົບແນວໃດເນາະ. ນີ້ແມ່ນນາງວຽງຄຳ ສະໜາມໄຊ ເຮືອຍາວ 33 ສີພາຍ. ພໍ່ເຖົ້າລິດເນາະ ເປັນ ເຮືອມັນອ່ອນ ພາປະໄວ້ທີ່ ນຳພາໃນຄັ້ງນີ້. ເປັນຈັ່ງໃດ ໄຄແນ່ບໍ່ ກິນຢາ? ໄຄແນ່ຢູ່. ບໍ່ໄດ້ເອົາໝາກຢາກັບໂຊກດີໃສ່ບໍ່? ເອົາໃສ່ແລ້ວກໍກຳລັງແກະຫວາຍອອກເນາະ ແກະຫວາຍເກົ່າອອກເບິດ ເພິ່ນຊິເອົາຫວາຍໃໝ່ຖ່າຍໃສ່. ທຸກຄົນກຽມຫວາຍເນາະ ເພື່ອຈະມັດຄັນເຮືອເຂົ້າ. ຫວາຍເກົ່າເພິ່ນຈະຖ່າຍອອກເບິດ.